ບາຍດີທ່ານຜູ້ຊົມ ຕ້ອນຮັບເຂົ້າສູ່ທາມກັບແມັກ ຈະມາພູດຄຸຍກັນອີກຄັ້ງ ຫຼັງຈາກທີ່ແມັກນັ້ນໄດ້ຫ່າງຫາຍໄປຫຼາຍວັນເນາະ. ຊ່ວງນີ້ແມັກກໍຕິດທຸລະຫຍຸ້ງຍາກຫຼາຍຢ່າງທ່ານຜູ້ຊົມ ແລ້ວກໍໃນວັນນີ້ເນາະ ແມັກກໍໄດ້ມາເຮັດກ່ຽວກັບເລື່ອງຂອງການທ່ອງທ່ຽວໄທ ທີ່ວ່າເຮົາໄດ້ນຳສະເໜີໄປຕັ້ງແຕ່ຊ່ວງຕົ້ນປີເນາະ. ແລ້ວກໍລ່າສຸດໜ້າສົນໃຈກໍຄື ມີເຫດການກໍຄືຄວາມບໍ່ໝັ້ນຄົງເນາະ ທາງຊາຍແດນລະຫວ່າງໄທກັບກຳປູເຈຍ ທ່ານຜູ້ຊົມ. ວ່າງ່າຍກໍຄືມີເຫດການທາງຊາຍແດນນັ້ນແຫຼະ ທີ່ວ່າໄດ້ມີການປະທະກັນເນາະ ເຮັດໃຫ້ການທ່ອງທ່ຽວນັ້ນໄດ້ມີການຫຼຸດລົງ ຫຼືວ່າດັບລົງ ແຕ່ວ່ານັ້ນກໍບໍ່ໄດ້ສູນເສຍຄວາມເປັນເບີໜຶ່ງຂອງໄທເນາະ. ສຳລັບການທ່ອງທ່ຽວໄທທີ່ວ່າເປັນເບີໜຶ່ງຂອງອາຊຽນ ກໍຄືເບີໜຶ່ງ ກໍຍັງເປັນເບີໜຶ່ງທ່ານຜູ້ຊົມ ເຖິງວ່າຈະຕິດລົບເນາະ ເມື່ອທຽບກັບຊ່ວງເວລາດຽວກັນຂອງປີທີ່ຜ່ານມາ ກໍຄືນັກທ່ອງທ່ຽວມັນຫຼຸດລົງ ແຕ່ວ່າກໍຍັງ 20 ກວ່າລ້ານ ແລ້ວກໍຄາດວ່າຈະຈົບພາຍໃນ 30 ກວ່າລ້ານໃນປີ 2025 ທ່ານຜູ້ຊົມ. ກໍຍັງແຊງໜ້າເພື່ອນບ້ານໃນອາຊຽນຫຼາຍ ແລ້ວກໍຍັງຄົງເປັນເບີໜຶ່ງ ສົມກັບເປັນປະເທດໄທທ່ານຜູ້ຊົມ. ແລ້ວກໍຂ່າວລ່າສຸດເນາະ ທີ່ແມັກນັ້ນຢາກຈະມາພູດຄຸຍ ແລ້ວກໍແລກປ່ຽນທ່ານຜູ້ຊົມ ແມັກບໍ່ແນ່ໃຈວ່າລ່າສຸດນີ້ທາງຊາຍແດນໄທກຳປູເຈຍເນາະ ດຳເນີນການໄປຮອດໃສລະ ໃນເລື່ອງຂອງການສ້າງກຳແພງ. ເພາະແມັກນັ້ນໄດ້ຕິດຕາມຂ່າວຄ່າວໆເນາະ ຄືທີ່ແມັກໄດ້ບອກໄປວ່າແມັກນັ້ນມີທຸລະຫຍຸ້ງຍາກຫຼາຍຢ່າງ ກໍບໍ່ໄດ້ຕິດຕາມຂ່າວທີ່ວ່າແນ່ນອນຈິງຈັງເນາະ ກໍຕິດຕາມຂ່າວແດ່ ບໍ່ໄດ້ຕາມຂ່າວແດ່ ກໍຄືເລື່ອນຟີດໄປທ່ານຜູ້ຊົມ. ກໍເຫັນວ່າມີການຈະລະດົມສ້າງກຳແພງໄທກຳປູເຈຍບໍ ກໍຄືທາງຝັ່ງໄທນັ້ນຈະນຳໃຊ້ຄອນເທນເນີແມ່ນບໍ່ ໃນການທຳເປັນກຳແພງ ຫຼືວ່າບັງເກີສັກຢ່າງທ່ານຜູ້ຊົມ. ແມັກກໍບໍ່ແນ່ໃຈເນາະ ເພາະວ່າບໍ່ໄດ້ຕິດຕາມລະອຽດທ່ານຜູ້ຊົມ ກໍມີເວລາຄ່ອນຂ້າງຈະຈຳກັດ. ທ່ານຜູ້ຊົມທີ່ວ່າຮູ້ຂໍ້ມູນເນາະ ຢາກຈະລາຍງານ ຫຼືວ່າພູດຄຸຍກັນ ກໍຄອມເມັນເຕັມທີ່ທ່ານຜູ້ຊົມ ແມັກຈະໄປອ່ານເນາະ ກ່ຽວກັບຂໍ້ມູນທີ່ວ່າເພີ່ມເຕີມ. ໃນພີນີ້ຈະມາເວົ້າກ່ຽວກັບເລື່ອງຂອງການທ່ອງທ່ຽວໄທທ່ານຜູ້ຊົມ. ນີ້ກໍຄືອັບເດດລ່າສຸດຈາກ ທທທ ຫຼືວ່າທ່ອງທ່ຽວໄທ ໃນວັນທີ 3 ຕຸລາຄົມເນາະ ກໍຄືບໍ່ຫຼາຍວັນທີ່ຜ່ານມາ ສະຖິຕິນັກທ່ອງທ່ຽວຕ່າງຊາດເຂົ້າໄທ 9 ເດືອນແລກທ່ານຜູ້ຊົມ ຂອງປີ 68 ຫຼືວ່າປີ 2025 ນີ້ແຫຼະ ສະສົມແລ້ວຢູ່ທີ່ 24.11 ລ້ານຄົນ ຫຼືວ່າ 24.11 ລ້ານຄົນເນາະ ຫຼືວ່າ 24 ລ້ານ 1 ແສນ 1 ໝື່ນກວ່າຄົນທ່ານຜູ້ຊົມ ກໍຄືຕິດລົບ 7.5 ເປີເຊັນ ເມື່ອທຽບກັບຊ່ວງດຽວກັນຂອງປີທີ່ຜ່ານມາ ກໍຄືນັກທ່ອງທ່ຽວນັ້ນຫຼຸດລົງເນາະ 7.5 ເປີເຊັນ ເມື່ອທຽບກັບ 9 ເດືອນແລກຂອງປີ 2024 ທ່ານຜູ້ຊົມ. ແຕ່ວ່ານັ້ນແຫຼະເນາະ ເຖິງວ່າຈະມີບັນຫາເລື່ອງຂອງຊາຍແດນເນາະ ແຕ່ວ່າຄວາມເປັນເບີໜຶ່ງຂອງການທ່ອງທ່ຽວໄທ ກໍຍັງຄົງເປັນເບີໜຶ່ງທ່ານຜູ້ຊົມ ນຳໜ້າເພື່ອນບ້ານຫຼາຍເນາະ ສຳລັບ 24 ລ້ານກວ່າຄົນໃນ 9 ເດືອນແລກ. ເພາະວ່າແນ່ນອນເນາະ ເມື່ອມີບັນຫາເລື່ອງຂອງວິກິດທາງການເມືອງເນາະ ກໍຄືໃຊ້ຄຳວ່າ ມີບັນຫາທາງການເມືອງລະຫວ່າງຊາຍແດນໄທກຳປູເຈຍທ່ານຜູ້ຊົມ. ແນ່ນອນນັກທ່ອງທ່ຽວທີ່ວ່າຢູ່ຕ່າງຊາດເນາະ ຜູ້ທີ່ວ່າຕິດຕາມຂ່າວອາດຈະບໍ່ລະອຽດ ບໍ່ຊັດເຈນເນາະ ແລ້ວກໍອາດຈະບໍ່ຊົວ ກໍເລີຍເກີດຄວາມກັງວົນໃນການທີ່ຈະມາທ່ຽວໄທເນາະ ກໍເລີຍວ່າຕັດສິນໃຈບໍ່ມາ ເຮັດໃຫ້ມີສັດສ່ວນນັກທ່ອງທ່ຽວນັ້ນຫຼຸດລົງທ່ານຜູ້ຊົມເລັກນ້ອຍ ກໍຄື 7.5 ເປີເຊັນ. ແຕ່ວ່າສຳລັບຜູ້ທີ່ຕິດຕາມຂ່າວແລ້ວກໍແມ່ນຢຳເນາະ ກໍຈະຮູ້ດີວ່າສຳລັບພວກເມືອງທ່ອງທ່ຽວ ພວກຕົວເມືອງເນາະ ກຸງເທບ ພູເກັດ ຫຼືວ່າທຸກເມືອງເນາະ ທີ່ວ່າຢູ່ໃນເຂດຕົວເມືອງ ຫຼືວ່າເມືອງທ່ອງທ່ຽວນັ້ນ ກໍຍັງທ່ຽວໄດ້ຕາມປົກກະຕິບໍ່ທ່ານຜູ້ຊົມ. ທີ່ມີບັນຫາກໍຄືຢູ່ທີ່ເຂດຊາຍແດນເນາະ ກໍຄືມີບັນຫາການເຫດການປະທະກັນຢູ່ທີ່ເມືອງຊາຍແດນເທົ່ານັ້ນ. ແຕ່ວ່າຖ້າເປັນເຂດໃນຕົວເມືອງ ຫຼືວ່າການທ່ອງທ່ຽວນັ້ນ ກໍຍັງຄົງທ່ຽວໄດ້ປົກກະຕິທ່ານຜູ້ຊົມ. ແຕ່ວ່າກໍຕ້ອງເຂົ້າໃຈເນາະວ່າ ການຕິດຕາມຂ່າວນັກທ່ອງທ່ຽວທີ່ວ່າຢູ່ຕ່າງຊາດເນາະ ອາດຈະເກີດຄວາມກັງວົນ ບໍ່ຊົວ ບໍ່ແນ່ນອນເນາະ ກໍເລີຍຕັດສິນໃຈທີ່ວ່າຈະບໍ່ເຂົ້າມາໄທເທື່ອ. ແຕ່ວ່າແມັກເຊື່ອວ່າຖ້າຫາກວ່າເຫດການນີ້ມັນຍຸຕິ ຫຼືວ່າສະຫງົບລົງໄດ້ເນາະ ເຊື່ອວ່າໄທເນາະ ທີ່ວ່າເປັນພາບລັກທີ່ວ່າດີຢູ່ແລ້ວ ການທີ່ວ່າຈະສ້າງຄວາມເຊື່ອໝັ້ນ ແລ້ວກໍດຶງນັກທ່ອງທ່ຽວກຸ່ມນີ້ທີ່ວ່າຫ່າງຫາຍໄປນະ ດຶງກັບຄືນມາຄົງຈະບໍ່ແມ່ນເລື່ອງຍາກເນາະ ສຳລັບການທ່ຽວຂອງປະເທດໄທ. ແມ້ແຕ່ຂະໜາດວ່າໄທເຈີວິກິດຫຼາຍຢ່າງເນາະ ກໍຍັງເຮັດ Amazing Thailand ທີ່ວ່າຟື້ນຟູການທ່ອງທ່ຽວໄດ້ເນາະ. ນັບພາສາຫຍັງກັບເລື່ອງສ່ຳນີ້ ກໍຄືນັກທ່ອງທ່ຽວຫຼຸດລົງພຽງແຕ່ 7.5 ເປີເຊັນນີ້ ຄົງຈະບໍ່ເປັນບັນຫາທ່ານຜູ້ຊົມ. ເຊິ່ງລາຍງານຈາກກະຊວງການທ່ອງທ່ຽວ ແລ້ວກໍກິລາລະບຸວ່າ ສະຖິຕິນັກທ່ອງທ່ຽວຕ່າງຊາດທີ່ວ່າເດີນທາງເຂົ້າປະເທດໄທໃນຊ່ວງ 9 ເດືອນແລກຂອງປີ 2568 ຕັ້ງແຕ່ວັນທີ 1 ມົກກະລາຄົມ ຫາວັນທີ 30 ກັນຍາຍົນ ກໍຄື 9 ເດືອນແລກຂອງປີ 2025 ພົບວ່າມີຈຳນວນສະສົມຢູ່ທີ່ 24,115,000 ກວ່າຄົນ, ລົດລົງ 7.56% ເມື່ອທຽບກັບຊ່ວງດຽວກັນຂອງປີທີ່ຜ່ານມາ ກໍຄືປີ 2024. ສ້າງລາຍໄດ້ຈາກນັກທ່ອງທ່ຽວຕ່າງຊາດລວມ 1.1 ລ້ານລ້ານບາດ ທ່ານຜູ້ຊົມ, ລົດລົງ 5.85% ເມື່ອທຽບກັບຊ່ວງເວລາດຽວກັນຂອງປີທີ່ຜ່ານມາ ທ່ານຜູ້ຊົມ. ແມ້ວ່ານັກທ່ອງທ່ຽວນັ້ນຈະລົດລົງ ກໍຍັງຄົງເປັນເບີໜຶ່ງເນາະ, ແລ້ວກໍເງິນທີ່ວ່າໄດ້ນັກທ່ອງທ່ຽວກໍຍັງຄົງສູງ ທ່ານຜູ້ຊົມ, 1.1 ລ້ານລ້ານບາດ, ເຊິ່ງເປັນເມັດເງິນທີ່ວ່າມະຫາສານ ທີ່ວ່າໄດ້ພຽງແຕ່ຈາກການທ່ອງທ່ຽວຢ່າງດຽວ ທ່ານຜູ້ຊົມ. ຖາມວ່າມະຫາສານເຖິງຂະໜາດໃດ? ລອງທຽບກັບ GDP ທີ່ວ່າເປັນປະເທດທີ່ມີບັນຫາໄທປັດຈຸບັນ ກໍຄືກຳປູເຈຍ. ໃນປີ 2024 ທີ່ຜ່ານມາ ກໍຄືໝົດປີ ທ່ານຜູ້ຊົມ, ໝົດປີ 2024 GDP ກຳປູເຈຍນັ້ນຢູ່ທີ່ປະມານ 1.6 ລ້ານລ້ານບາດ. ນັ້ນຄື GDP ທັງໝົດຂອງກຳປູເຈຍ ແລ້ວກໍໝົດປີ 2024 ກຳປູເຈຍ ທ່ານຜູ້ຊົມ 1.6 ລ້ານລ້ານບາດ. ແຕ່ວ່າໄທນັ້ນ ສະເພາະແຕ່ 9 ເດືອນແລກ ຈາກນັກທ່ອງທ່ຽວຕ່າງຊາດເນາະ ກໍຄືທຳເງິນຈາກການທ່ອງທ່ຽວ ຈາກການໃຊ້ຈ່າຍຂອງນັກທ່ອງທ່ຽວຕ່າງຊາດນັ້ນ 9 ເດືອນແລກຂອງປີ 2025 1.1 ລ້ານລ້ານບາດ ທ່ານຜູ້ຊົມ. ກໍຄືແນ່ນອນແຫຼະເນາະວ່າຕ່າງກັນ 500,000 ລ້ານບາດ, ແຕ່ວ່ານັ້ນແຫຼະກໍຄື ຖືວ່າເຫັນຄວາມແຕກຕ່າງທີ່ວ່າພໍຈັບຕ້ອງໄດ້. ຖ້າຫາກວ່າໝົດປີ 2025 ເນາະ ເມັດເງິນຂອງນັກທ່ອງທ່ຽວຕ່າງຊາດທີ່ວ່າມາຈັບຈ່າຍຢູ່ໄທຈະເພີ່ມຂຶ້ນ, ເຊິ່ງຈະສູສີກັບ GDP ກຳປູເຈຍໝົດປີ 2024 ທ່ານຜູ້ຊົມ. GDP ໝົດປີທຽບກັບລາຍໄດ້ຈາກນັກທ່ອງທ່ຽວຕ່າງຊາດພຽງແຕ່ຢ່າງດຽວ ທ່ານຜູ້ຊົມ, ບົ່ງບອກເຖິງເມັດເງິນທີ່ວ່າມະຫາສານທີ່ວ່າໄທນັ້ນໄດ້ຈາກນັກທ່ອງທ່ຽວຕ່າງຊາດ ແລ້ວກໍໄດ້ຈາກການທ່ອງທ່ຽວ ທ່ານຜູ້ຊົມ. ຖ້າເປັນທຽບກັບລາວນີ້ແນ່ນອນ ເພາະວ່າ ສປປ ລາວ ກໍຄືເປັນປະເທດທີ່ວ່າ GDP ທີ່ມີຂະໜາດນ້ອຍ ທ່ານຜູ້ຊົມ, ຢູ່ທີ່ປະມານ 500,000 ກວ່າລ້ານບາດ ທ່ານຜູ້ຊົມ. ທຽບກັບໄທກໍຄືການທ່ອງທ່ຽວ 9 ເດືອນແລກເນາະ ພຽງແຕ່ການທ່ອງທ່ຽວກໍຄື 1.1 ລ້ານລ້ານບາດ ທ່ານຜູ້ຊົມ, ບົ່ງບອກເຖິງເມັດເງິນທີ່ວ່າມະຫາສານທີ່ວ່າໄດ້ຈາກການທ່ອງທ່ຽວສຳລັບປະເທດໄທເນາະ ກໍຄືສົມກັບເປັນເບີໜຶ່ງຂອງອາຊຽນໃນເລື່ອງຂອງຜູ້ນຳດ້ານການທ່ອງທ່ຽວ ທ່ານຜູ້ຊົມ. ແລະກໍເລື່ອງຂອງຈຳນວນນັກທ່ອງທ່ຽວເນາະ ທີ່ວ່າເຂົ້າມາໄທ 9 ເດືອນແລກກໍຄື 24 ລ້ານກວ່າຄົນ, ກໍຍັງຄົງເປັນເບີໜຶ່ງ ທ່ານຜູ້ຊົມ, ເຖິງວ່າຈະມີສັດສ່ວນທີ່ວ່າລົດລົງເນາະ ທຽບກຳປູເຈຍທີ່ວ່າເປັນຄູ່ອະລິແລ້ວກັນເນາະ ມີບັນຫາກັບໄທ ທ່ານຜູ້ຊົມ. ເຊິ່ງຂໍ້ມູນປັດຈຸບັນລ່າສຸດກໍບໍ່ມີເນາະ, ແຕ່ວ່າຂໍ້ມູນຂອງ 5 ເດືອນແລກໃນປີ 2025 ກຳປູເຈຍຢູ່ທີ່ 2.95 ລ້ານຄົນເທົ່ານັ້ນ ຫຼືປະມານ 3 ລ້ານຄົນ ທ່ານຜູ້ຊົມ. ຖ້າຫາກວ່າຄາດຄະເນເນາະ ໃນປີ ຂໍອະໄພ ໃນເດືອນຕຸລາເນາະ ກໍຄືໜ້າຈະຢູ່ທີ່ປະມານ 6 ລ້ານຄົນເນາະ ປະມານນີ້ 6 ລ້ານຄົນໃນ 10 ເດືອນແລກຂອງກຳປູເຈຍ ທີ່ວ່າໂດຍປະມານ ທຽບກັບໄທພຽງແຕ່ 9 ເດືອນແລກກໍຄື 24 ລ້ານກວ່າຄົນ, ເຊິ່ງມັນກໍແຕກຕ່າງກັນຢ່າງສິ້ນເຊີງເນາະ. ແນ່ນອນແຫຼະວ່າກຳປູເຈຍນັ້ນທຽບໄທບໍ່ໄດ້ແນ່ນອນເລື່ອງຂອງການທ່ອງທ່ຽວ, ແຕ່ວ່ານີ້ຄືປະເທດທີ່ວ່າມີບັນຫາກັບໄທເນາະ ເລື່ອງຂອງບັນຫາກັນຢູ່ທີ່ເຂດຊາຍແດນ ມັນຈຶ່ງຍົກຕົວເລກຂຶ້ນມາ ທ່ານຜູ້ຊົມ. ຫຼືວ່າຈະເອົາການທ່ອງທ່ຽວທີ່ວ່າເປັນເບື້ອງຕົ້ນເຊັ່ນດຽວກັນໃນອາຊຽນ ທ່ານຜູ້ຊົມ ກໍຄືຫວຽດນາມ ທ່ານຜູ້ຊົມ. ເຊິ່ງໃນຊ່ວງ 9 ເດືອນແລກຂອງປີ 2568 ຫຼືວ່າປີ 2025 ນີ້ນະ ກໍຄື 9 ເດືອນແລກເນາະ ກໍຄືເທົ່າກັບປະເທດໄທ. ໄທນັ້ນ 9 ເດືອນແລກ 24 ລ້ານກວ່າຄົນ, ຫວຽດນາມ 9 ເດືອນແລກ 15.4 ລ້ານຄົນ ທ່ານຜູ້ຊົມ, 24 ລ້ານກວ່າຄົນກັບ 15 ລ້ານກວ່າຄົນ, ເຊິ່ງກໍແຕກຕ່າງກັນຫຼາຍເນາະ ກໍຄືເກືອບ 10 ລ້ານຄົນ ສຳລັບການທ່ອງທ່ຽວທີ່ວ່ານັກທ່ອງທ່ຽວຕ່າງຊາດເນາະ ເດີນທາງເຂົ້າມາໄທ ແລ້ວກໍຫວຽດນາມ ທ່ານຜູ້ຊົມ. ນີ້ກໍຄືລາຍງານຈາກເພຈຂອງຫວຽດນາມເນາະ ກໍຄື vietnam.vn ເນາະ ແຕ່ວ່າແມັກກົດເປັນພາສາໄທ. ກໍປະມານກັນແລ້ວກັນທ່ານຜູ້ຊົມ ສຳລັບເລື່ອງລາວຂອງ EP ນີ້ ສະຫຼຸບແລ້ວກໍຄືຈາກເຫດການທີ່ວ່າໄທມີບັນຫາໃນປັດຈຸບັນເນາະ ກໍຄືເຫດການຊາຍແດນ ເຊິ່ງກໍອາດຈະມີຜົນກະທົບຫັ້ນແຫຼະເນາະ ບໍ່ໜ້ອຍກໍຫຼາຍ ກ່ຽວກັບເລື່ອງຂອງການທ່ອງທ່ຽວ ເຊິ່ງກໍລົດລົງ 7.5% ສຳລັບຈຳນວນນັກທ່ອງທ່ຽວທີ່ວ່າເດີນທາງເຂົ້າມາປະເທດໄທ ທຽບກັບ 9 ເດືອນແລກຂອງປີ 2024 ທ່ານຜູ້ຊົມ. ແຕ່ວ່າກໍຍັງຄົງເປັນເບີໜຶ່ງອີ່ຫຼີເນາະ ສຳລັບ 24 ລ້ານກວ່າຄົນ ຕ່າງຊາດເດີນທາງເຂົ້າໄທ ທຽບກັບຫວຽດນາມກໍຄື 15 ລ້ານກວ່າຄົນ ທ່ານຜູ້ຊົມ. ແລ້ວກໍທຳເງິນຈາກນັກທ່ອງທ່ຽວຕ່າງຊາດໄດ້ 1.1 ລ້ານລ້ານບາດ ກໍຄືເປັນເມັດເງິນທີ່ວ່າມະຫາສານ ດັ່ງທີ່ແມັກນັ້ນໄດ້ປຽບທຽບກັບ GDP ໄປ ທ່ານຜູ້ຊົມ ກໍຄື ແນວໃດ ໄທກໍຍັງຄົງເປັນເບີໜຶ່ງອີ່ຫຼີເນາະ ສຳລັບເລື່ອງການທ່ອງທ່ຽວທ່ານຜູ້ຊົມ. ແລ້ວກໍສຸດທ້າຍກໍເອົາໃຈຊ່ວຍໃຫ້ກັບພີ່ນ້ອງທາງຝັ່ງໄທເນາະ ໃຫ້ຜ່ານວິກິດ ແລ້ວກໍເຫດການທາງຊາຍແດນຄັ້ງນີ້ໄປໂດຍໄວເນາະ ແລ້ວກໍການທ່ອງທ່ຽວນັ້ນກໍກັບມາເຕັມປະສິດທິພາບອີກຄັ້ງທ່ານຜູ້ຊົມ. ທ່ານຜູ້ຊົມທີ່ວ່າຟັງມາຈຸດນີ້ ມີຕົວໃດຈະມາພູດຄຸຍແລກປ່ຽນກັນ ກໍເຕັມທີ່ທີ່ກໍຄອມເມັນໄດ້ເລີຍ. ແລະ ພີນີ້ກໍຕ້ອງຂໍລາທຸກທ່ານທີ່ມາຊົມມາຟັງ. ພົບກັນໃໝ່ພີຕໍ່ໄປ. ຂໍຂອບໃຈ.